ຊຸບ ພີ່ນ້ອງເອີຍ ຊຸບໂຊມແຮງ. ນີ້ກໍເອົາຝາໄມ້ປິດເຮືອນນ້ອງພິນ ແຕ່ວ່າຍັງບໍ່ທັນມີ ແຕ່ວ່າມີເຄື່ອງຂອງໄມ້ກໍກະບອກກະແປັກ ພີ່ນ້ອງເອີຍ. ເຄື່ອງໄມ້ກໍທາງເຮືອນນ້ອງເພິ່ນບໍ່ຫຼາຍ ພີ່ນ້ອງເອີຍ. ນີ້ ໂດຍ ໂອ້ ທາງເຮືອນນ້ອງເພິ່ນກໍຖືວ່າ ດຽວຊິຂຶ້ນໄປເບິ່ງທາງເທິງ ມັນຊິເປັນບໍ່ ໄດ້ຍິນເບິ່ງຕາມຄລິບອ້າຍມາ ປອງຈຶ່ງປຶງຈິງປິງ ພີ່ນ້ອງເອີຍ. ໂອ້ ປອງ ມີແຕ່ປອງ ມີແຕ່ປອງ ພີ່ນ້ອງເອີຍ. ໂອ້ ສັງກະສີ ໂອ້ ຖືວ່າແບບນ້ຳໄຫຼກະຮຽບຮ້ອຍ ພີ່ນ້ອງເອີຍ. ສັງກະສີ ມີນັ່ງເຝົ້າ ພີ່ນ້ອງເອີຍ. ເຝົ້າເລີຍຢູ່ເນາະ. ສະບາຍດີເດີ ນ້ອງພິນ ບ່າວມິກ. ກະບໍ່ໄກ ກະພໍດີ ໃສ່ຄູນສອງກະເຫັນໝົດ ພີ່ນ້ອງເອີຍ. ພາກັນເຮັດຫຍັງ? ກິນໝາກຄໍແລ່ນ. ເປີດພາບມາຢູ່ເຮືອນນ້ອງພິນ ແລ້ວກະນ້ອງຈັນທະນາ ຄືເກົ່າ ພີ່ນ້ອງເອີຍ. ຊິອັບເດດທາງນ້ອງພິນມື້ນີ້ ພີ່ນ້ອງເອີຍ. ເພາະວ່າຊິອັບເດດເລື່ອງບ້ານ ພີ່ນ້ອງ ບ້ານນ້ອງພິນ ຄືເຫັນແບບເປ່ເພຫຼາຍ ພີ່ນ້ອງ. ດຽວຊິບໍ່ທັນໄດ້ຂຶ້ນເບິ່ງທາງເທິງເຮືອນຊ້ຳ ພີ່ນ້ອງເອີຍ. ດຽວຊິຂຶ້ນເບິ່ງທາງເທິງເຮືອນນຳ ວ່າເປ່ເພບ່ອນໃດແດ່ ພີ່ນ້ອງເອີຍ. ພໍສ້ອມໄດ້ບໍ່ ຫຼືວ່າສ້ອມບໍ່ໄດ້ບໍ່ ພີ່ນ້ອງ ກໍຍັງບໍ່ທັນຮູ້. ດຽວຊິຂຶ້ນໄປເບິ່ງ ມາກັບນ້ອງບຸດສະບາຄືເກົ່າ ພີ່ນ້ອງ. ເຊັ່ນເກົ່າເຊັ່ນເຄີຍ ແລ້ວກະທີມງານເອື້ອຍໜູນາ ບ່າວມິກ ບ່າວມິກຢູ່ເທິງ ພີ່ນ້ອງ. ບ່າວມິກເພິ່ນອັນນັ້ນຫັ້ນແຫຼະ ພີ່ນ້ອງເອີຍ. ດຽວຊິເບິ່ງຕາມຊ່ອງບ່າວມິກເດີ ພີ່ນ້ອງເດີ ເພາະວ່າມັນວ່າຊິໄປເກັບໝາກອັນນັ້ນ ພີ່ນ້ອງ ໝາກຄໍແລ່ນ ແຕ່ວ່າຖືກແຕນຕອດ ຫຼືວ່າ ແຕນຕອດ ຕໍ່ຕອດ ແຕນຕອດຢູ່ຫູ. ແຕນຕອດຢູ່ຫູ ພີ່ນ້ອງເອີຍ. ດຽວຊິຂຶ້ນໄປອັບເດດທາງນ້ອງເພິ່ນນຳເລີຍ ເພາະວ່າຖືກແຕນຕອດ ກະບ່າວຊາຍໄປຊື້ຢາແກ້ປວດໃຫ້ນ້ອງເພິ່ນແລ້ວ ພີ່ນ້ອງເອີຍ. ອ້າວ ກ່ອນອື່ນກໍກາບທັກທາຍສະຫວັດດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ ກັບນ້ອງບຸດສະບາເຊັ່ນເກົ່າເຊັ່ນເດີມ. ໂອເຄ ພີ່ນ້ອງ ດຽວຊິເຂົ້າໄປຫາທາງນ້ອງເພິ່ນ ດຽວຊິຍ່າງບໍລິເວນເຮືອນກ່ອນ ພີ່ນ້ອງເອີຍ. ເພາະວ່າມາກັບນ້ອງບຸດສະບາ ພີ່ນ້ອງເອີຍ. ບ່າວມິກເພິ່ນນັ່ງລົມກັບນ້ອງເພິ່ນຢູ່ເທິງ ເພາະວ່າຖືກນ້ອງເພິ່ນຖືກແຕນຕອດ ພີ່ນ້ອງເອີຍ. ບ່າວຊາຍລົງມາເປີດຄລິບ ພີ່ນ້ອງເອີຍ. ນີ້ຄືທີ່ວ່າແຫຼະ ເຮືອນມັນກໍຊຸບ ພີ່ນ້ອງເອີຍ ຊຸບໂຊມແຮງ. ນີ້ກໍເອົາຝາໄມ້ປິດເຮືອນນ້ອງພິນ ແຕ່ວ່າຍັງບໍ່ທັນມີງົບ ຫຼືວ່າບໍ່ທັນມີງົບທໍ່ໃດ ຫຼືວ່າບໍ່ທັນມີງົບ ແຕ່ວ່າມີງົບນຳອ້າຍບ່າວນົງ 2000 ບາດ ອ້າຍເພິ່ນແຈ້ງວ່າທາງເຮືອນນ້ອງພິນ. ແຕ່ວ່າຕອນນີ້ກໍຍັງບໍ່ທັນມີຫຍັງ ແຕ່ວ່າມີເຄື່ອງຂອງໄມ້ກໍກະບອກກະແປັກ ພີ່ນ້ອງເອີຍ. ເຄື່ອງໄມ້ກໍທາງເຮືອນນ້ອງເພິ່ນກໍມີບໍ່ຫຼາຍ ພີ່ນ້ອງເອີຍ. ນີ້ ໂດຍ ໂອ້ ທາງເຮືອນນ້ອງເພິ່ນກໍຖືວ່າ ດຽວຊິຂຶ້ນໄປເບິ່ງທາງເທິງ ມັນຊິເປັນແບບໃໝ່ອີກທາງເທິງເນາະນ້ອງເນາະ. ທາງເທິງກໍອາດຊິເປັນແບບໃໝ່. ເຮືອນນ້ອງພິນ ຄືແບບມັນຫຍ້າ ມັນໂຍຍເນາະນ້ອງເນາະ. ມັນໂຍດມາທາງໜ້ານີ້ບໍ ມັນໂຍດລົງແບບນີ້. ແບບວ່າມັນໂຍດລົງມາທາງໜ້າ ຖ້າວ່າລົມພັດມາທາງພຸ້ນນີ້ຮຽບຮ້ອຍ ພັດທາງເບື້ອງນີ້ພີ່ນ້ອງ ພັດມານີ້ ລຸບ ໄດ້ລົງ. ນີ້ຫ້ອງນ້ອງພິນບໍ ໄດ້ຍິນເບິ່ງຕາມຄລິບອ້າຍວ່າ ປອງຈຶ່ງປຶງຈິງປິງ ພີ່ນ້ອງເອີຍ. ໂອ້ ປອງ ມີແຕ່ປອງ ມີແຕ່ປອງ ພີ່ນ້ອງເອີຍ. ໂອ້ ສັງກະສີ ໂອ້ ຄືວ່າແບບນ້ຳໄຫຼກະຮຽບຮ້ອຍ ພີ່ນ້ອງເອີຍ. ນີ້ ສັງກະສີ ເຮືອນນ້ອງພິນ ນ້ອງພິນ ນ້ອງພິນ. ໄປ ນ້ອງບຸດສະບາ ຂຶ້ນໄປເບິ່ງເທິງເຮືອນ ເທິງຊານກ່ອນ ພີ່ນ້ອງເອີຍ. ໂອ້ ແຕ່ວ່ານ້ອງເພິ່ນບໍ່ສະບາຍ ຖືກແຕນຕອດ. ບ່າວມິກນັ່ງເຝົ້າ ພີ່ນ້ອງເອີຍ. ເຝົ້າເລີຍຢູ່ເນາະ. ສະບາຍດີເດີ ນ້ອງພິນ ບ່າວມິກ. ກະບໍ່ໄກ ກະພໍດີ ໃສ່ຄູນສອງກະເຫັນໝົດ ພີ່ນ້ອງເອີຍ. ພາກັນເຮັດຫຍັງ? ກິນໝາກຄໍແລ່ນ. ໂອ້ ພີ່ນ້ອງເອີຍ ໃສ່ຝາ ຮືອນຊານບ້ານຊ່ອງນ້ອງພິນ ເສົາກົມ ແຕ່ວ່າຍັງບໍ່ທັນຂຶ້ນ ເປັນຄັ້ງແລກເລີຍທີ່ວ່າຊິຂຶ້ນເຮືອນພີ່ນ້ອງ. ຄລິບນີ້ເປັນຄລິບແລກ. ໂອ້ ໝໍນ້ອຍໆກໍກິນສົມເນາະ. ກິນສົມເຊີຍເນາະເຈົ້າເນາະ. ພີ່ນ້ອງເອີຍ ນີ້ຄັ້ງແລກຂອງບ່າວຊາຍຂຶ້ນມາ. ເຫັນຈ້ອງປ່ອງ ຄືວ່າແດດສ່ອງກໍຍັງເຫັນພຸ້ນຫູ. ນອນເບິ່ງດາວ ນອນເບິ່ງດາວ ນອນກາງຄືນກໍເບິ່ງດາວໄດ້ເນາະ. ຫັ້ນຫ້ອງໃຜນ້ອງພິນ? ນີ້ລະມາ ມັນນ້ອງໆ ເລີຍ ນີ້ເດ້ ຊາຍຄືໝາກ ນ້ອງຊາຍ ດິນຈີ່ບໍ່? ຍັງບໍ່ມີ ໝາກຄໍແລນ ຄ້າຍຄືໝາກດິນຈີ່ ມັນຢາກເປັນແບບດິນຈີ່. ແຕ່ວ່າມັນສົມ ສົມບໍ່? ລອງຊີມເບິ່ງຕິ. ໄດ້ມາແຕ່ໃສນີ້? ບິນມາ. ເຫັນຄືວ່າຊິໄປເກັບໝາກຄໍແລນ ອັນນັ້ນ ນຳນ້າບ່າວ ນ້າບ່າວເພິ່ນ. ໂອ້ ແຕ່ວ່າເກີດເຫດການເປັນຈັ່ງໃດ? ໄຄແນ່ແລ້ວບໍ່? ໄຄແນ່. ບ່າວມິກເຜົາ ຄືຊິໄຄແນ່ໄວ້ຢູ່ເນາະ. ບ່າວມິກວ່າ ໂອ້ຍ ໝາກຄໍແລນຈາກສົມເປັນຫວານເລີຍ. ບໍ່ມີດອກໝາກຄໍແລນຫວານ ມີແຕ່ໝາກຄໍແລນສົມ. ບໍ່ ພີ່ນ້ອງເອີຍ ສົມເລີຍ. ລອງກິນເບິ່ງ ກິນແລ້ວໜ້າຫຍຸ້ງເລີຍ. ຄັກໆ. ຝົນຕົກ ເບິ່ງຕິນີ້ ຂະໜາດເບິ່ງກາງເວັນນະ ຍັງເຫັນແບບວ່າແດດສ່ອງເຂົ້າມາເລີຍເນາະ. ເຫັນເດືອນເຫັນດາວ ເຫັນເດືອນເຫັນດາວເລີຍ. ຄັ້ງແລກໄດ້ຂຶ້ນມານີ້ພີ່ນ້ອງເອີຍ ຄັ້ງແລກທີ່ວ່າຂຶ້ນມານັ່ງຢູ່ນີ້ນະ. ໄດ້ແບບກວ້າງມາ. ສ່ວນຫຼາຍກໍຊິຂຶ້ນເຮືອນຄົວ. ສົມແຮງອີ່ຫຼີ. ສົມບໍ່? ຈັກໝາກຫຍັງ ຄືແບບມັນເປັນພົວແນວນີ້ເລີຍເນາະ ເປັນພົວໃຫຍ່ໆເນາະ. ເປັນພົວແບບໃຫຍ່ໆ ໃຫຍ່ໆ ແນວນີ້ເລີຍ. ຕຳແຈ່ວຂີງ ເອົາເຂົ້າໃສ່ອັນນັ້ນແລ້ວກໍສົດ. ຕຳແຈ່ວຂີງ. ນ້ອງບຸດສະບານີ້ມັກແຫຼະສົມນີ້. ກິນແລ້ວຄືແບບບໍ່ໜ້າຫຍຸ້ງໜ້າຫຍັງເນາະ ບໍ່ສົມເລີຍບໍ່? ແຊບ ແຊບ. ວ່າຊິໄປເກັບພີ່ນ້ອງເອີຍ ແຕ່ວ່າຖືກແຕນຫຼືຕໍ່ບໍ່ມິກ? ແຕນ ແຕນຫົວດຳ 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 ແຕນ. ຫຼືວ່າແບບວ່າບ່າວຊາຍກໍຍ່າງໄປກ່ອນແຫຼະພີ່ນ້ອງ ຍ່າງມາມັນພຸ່ງມາ ເຫັນນ້ອງເພິ່ນແລ່ນມາ ຄິດວ່າແມ່ນຫຍັງ ແລ່ນມາບັກໄວໜຶ່ງ. ຂ້ອຍລະຄິດວ່າແບບເຫັນທີ່ວ່າສັດຫັ້ນນະ ງູຫຍັງ ຄິດວ່າ ທີ່ແທ້ແຕນ. ໄຂ່ຢູ່ບໍ່ ຮູໃສ່ເບິ່ງ. ແຕນຕອດ ເລື່ອງຫັ້ນຕິ. ເບິ່ງນີ້ ເບິ່ງນີ້ບໍ່? ຍຸບແລ້ວເດ້ ມັນຍຸບແລ້ວ ມັນຍຸບແລ້ວເດ້ ມັນແບບມັນ ຖ້າບໍ່ນີ້ຕຸນນຸ່ນນະ ໄຂ່ ແຂນເດ້. ມືນີ້ໄຂ່ເນາະ. ໂອ້ ໄຂ່ ໄຂ່ກວ່າໝູ່ນັ້ນ ຢູ່ກາງນັ້ນ. ເສີມ ເສີມ ເສີມມື ເສີມນິ້ວມື. ເສີມຄວາມອ້ວນ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ກິນເຂົ້າກິນນ້ຳ ມີຫຍັງມາຝາກ? ໃຫ້ບ່າວມິກຝາກແຫຼະ ພໍແຫຼະ. ບ່າວຊາຍມາອັບເດດ ມາອັບເດດວ່າຊິມາອັບເດດເຮືອນຊານນີ້ແຫຼະ ພໍມີຫຍັງຕໍ່ເຕີມໄດ້ ແຕ່ວ່າຮີດນ້ອງນີ້ຄືຊິບໍ່ໄດ້ເນາະ ແມ່ນບໍ່? ບໍ່ໄດ້. ໂດຍ ເຫັນວ່າທາງ ເພາະວ່າເຄີຍເຂົ້າໄປຢູ່ແບບເຂດທີ່ວ່າແບບທາງຝັ່ງນີ້ເພິ່ນຈະແບບວ່າເຮັດໃໝ່ ແບບໄປມ້າງແລ້ວກໍຕອກໃສ່ໃໝ່ຫຍັງ ແບບຕອກຄືແບບທາງເຮືອນນ້ອງບຸດສະບາຫຍັງນະ ນັ້ນນີ້ບໍ່ໄດ້ເນາະ. ມີແຕ່ວ່າມ້າງໝົດລົງເລີຍ ກໍຕັ້ງໃໝ່ເລີຍເນາະ. ຫຼືວ່າຕັ້ງໃໝ່ກ່ອນແລ້ວຈຶ່ງລົງໄປຢູ່ແນວນັ້ນໄດ້ເນາະ ແມ່ນບໍ່? ແບບນີ້ ອັນແບບເຮືອນຕັ້ງອັນມາແລ້ວ ແລ້ວກໍຈັ່ງໄປຢູ່ເຮືອນໃໝ່. ຢູ່ເຮືອນໃໝ່ກໍມີຮີດ. ຕ້ອງແປງຮີດອີກແມ່ນບໍ່? ແປງຮີດ. ທາງນີ້ຕ້ອງໄດ້ແປງຮີດ. ສົມມຸດຊິຂຶ້ນເຮືອນໃໝ່ກໍແປງຮີດ. ແປງຮີດ. ໂດຍ ແປງຮີດ. ແປງຮີດ ຂ້າຄວາຍນັ້ນເນາະ. ໂດຍ. ອໍ ແບບຮີດເນາະ ເພາະວ່າຮີດທາງໃດກໍມີຮີດ ແຕ່ວ່າຮີດນ້ອຍ ຮີດໃຫຍ່ ຮີດຫຼາຍ ອາດຊິແຕກຕ່າງກັນໄປ. ມັນບໍ່ຄືສາສະໜາພຸດ. ສາສະໜາພຸດນີ້ ເຮົາຊິຕໍ່ເຕີມໄດ້ ທາງນີ້ຕໍ່ເຕີມບໍ່ໄດ້. ແບບວ່າມັນລຸມັນຮົ່ວບໍ່ໄດ້ ກໍຄືສົມມຸດຫຼັງຄາຮົ່ວນີ້ຕໍ່ເຕີມໄດ້. ແຕ່ນີ້ນີ້ຫຼັງຄາຮົ້ວກະຊິມ້າງອອກກະບໍ່ໄດ້ພີ່ນ້ອງ ມີແຕ່ປະແນວນີ້ເລີຍ. ວ່າຊິອັນນັ້ນມ້າງອອກແລ້ວກະໃສ່ອັນໃໝ່ ມັນບໍ່ໄດ້ແລ້ວນະ ຫີນເນາະ. ໄດ້ ໄດ້ບໍ່? ໄດ້ບໍ່ຊັ້ນ? ບໍ່ຮູ້ ບໍ່ຮູ້. ກໍຄືວ່າແຫຼະ ຄັນຕໍ່ເຕີມ ມັນຕໍ່ເຕີມຈາກເຮືອນບໍ່ໄດ້ ຫຼັງຄາກໍຄືກັນດຳເນາະ ມີແຕ່ແບບເຮັດໃໝ່ຫັ້ນແຫຼະ. ຝົນຕົກຝົນລິນນີ້ຢູ່ໄດ້ຢູ່ບໍ່ ເຮືອນຊານບ້ານຊ່ອງ? ບໍ່ ບໍ່ໄດ້ເລີຍ. ບໍ່. ຢູ່ໄປຈັ່ງຊັ້ນແຫຼະ ສົມມຸດວ່າຢູ່ກໍຢູ່ໄປຈັ່ງຊັ້ນຊະເນາະ. ໂດຍ. ຄັນວ່າຊິເຮັດແນວໃດແນວມັນ ແນວມັນຮົ່ວເນາະ. ມັນຊິໜີກໍບໍ່ໄດ້ແລ້ວ ເຮືອນເຮົາຢູ່ນີ້. ຊິໜີອອກໄປນອກກໍບໍ່ໄດ້ ຕ້ອງໄດ້ນອນຈົນແຈ້ງພຸ້ນແຫຼະເນາະ. ນອນບໍ່ຫຼັບ. ນອນບໍ່ຫຼັບ. ບໍ່ຫຼັບດອກ. ນອນກໍບໍ່ຫຼັບ. ສົມມຸດຄືເຮົາວ່າແຫຼະ ຄັນຝົນແບບຄືຊິວ່າເຮົານອນແລ້ວນ້ຳມັນຍ້ອຍໃສ່ໂຕໃສ່ຕົນເນາະ ໃສ່ຕາ ມັນປຽກຕົນໜ້ອຍໜຶ່ງກໍຍັງບໍ່ຫຼັບແລ້ວນະ ຄົນເຮົາເນາະ. ແຕ່ວ່າມັກແຮງຍາມໜາວ ຄັນປຽກອີກແຮງຄັກ ຄັນມັນປຽກແລ້ວນອນບໍ່ເປັນນອນເລີຍ ຈັກຊິນອນແນວໃດແຫຼະ. ມີແຕ່ລໍເບິ່ງ. ອັນນັ້ນເລື່ອງວຽກເລື່ອງງານນີ້ແນວໃດ? ເຫັນວ່າຊິໄປເຮັດວຽກເຮັດງານນະ ທາງບ່າວມິກ. ໄປບໍ່ໄດ້. ໄປບໍ່ໄດ້ເລີຍ. ບໍ່ ເບິ່ງກ່ອນ. ແຕ່ວ່າເບິ່ງກ່ອນບໍ? ໂດຍ ເບິ່ງກ່ອນ. ເບິ່ງກ່ອນ ມີແຕ່ລໍເບິ່ງກ່ອນເນາະ. ໂດຍ. ຖ້າຮອດມື້ຮອດວັນ ບາງທີກໍໄດ້ໄປ ບາງທີກໍບໍ່ໄດ້ໄປ ມັນຍັງບໍ່ແນ່ນອນເນາະ. ມີແຕ່ໃຫ້ບ່າວມິກແຫຼະຊ່ອຍ ຄືຊິວ່າຫັ້ນແຫຼະ. ໃຫ້ບ່າວມິກມາໄຖນາຊ່ອຍ. ໃຫ້ບ່າວມິກຫັ້ນແຫຼະ. ໄດ້ວຽກ ບ່າວຊາຍກໍຊິຊ່ອຍຢູ່ດອກ ຊ່ອຍ ໄດ້ວຽກແລ້ວນັ້ນ. ຊິຊ່ອຍມື້ໜຶ່ງສອງມື້ແຫຼະ ໄຖນາໄຖສວນ ເພາະວ່ານ້ອງກໍຜູ້ຍິງເນາະ. ວ່າບ່າວມິກມາຊ່ອຍ ກໍນ້ອງກໍໄປຊ່ອຍບ່າວມິກແລ້ວ. ໄປດຳນາ ແບບວ່າເອົາແຮງກັນຊະເນາະ ບ່າວມິກ ເອົາແຮງກັນຊ່ອຍນ້ອງໄຖນາ ນ້ອງໄປດຳນາ. ໄດ້ ໄດ້. ບໍ່ຮູ້ແຫຼະ ບາງທີກໍອາດຊິໄດ້ ບາງທີກໍອາດຊິບໍ່ແຫຼະ ບໍ່ຈັກຄືກັນນະ ພີ່ນ້ອງເອີຍ. ກໍຄອມເມັນມາເບິ່ງ ກໍແນະນຳ FC ແນະນຳແດ່ ຫຼືວ່າຊິໃຫ້ແບບບ່າວຊາຍແນະນຳໃຫ້ບໍ່? ມັນກໍໄດ້ຄືກັນນັ້ນແຫຼະ. ບາງທີກໍອາດຊິໄດ້ວ່າໄປຊ່ວຍວຽກຊ່ວຍງານຫັ້ນນະ. ເອົາແຮງ ເຮົາເອົາແຮງກັນ ຄືຈັ່ງເພິ່ນໄປເອົາຫັ້ນແຫຼະ. ເປັນແບບເອົາແຮງ ຊ່ວຍກັນ ເຈົ້າຊ່ວຍຂ້ອຍ ຂ້ອຍຊ່ວຍເຈົ້າຊະ. ມັນແບບຊັ້ນ ມັນກໍບໍ່ໄດ້ອີ່ຫຍັງ ກໍບໍ່ໄດ້ໃຊ້ແຮງງານແບບຟຣີໆນະ. ມັນກໍ ເຮົາເຈົ້າກັນເດ້ ແບບວ່າເຈົ້າກັນ ເຈົ້າເອົາຂ້ອຍ ຂ້ອຍເອົາເຈົ້າ ມັນກໍເຈົ້າກັນ. ພີ່ນ້ອງເອີຍ ຫານ້ອງເພິ່ນແລ້ວໄປດຳນາປີນີ້ເນາະ. ໄປດຳນາ. ຮະ? ນ້ອງສາວ ນ້ອງສາວ ໄປດຳນາຊ່ອຍບ່າວມິກບໍ? ໄປບໍ່? ໄປດູນາພີ່ນ້ອງ. ໂດຍ ສະບາຍດີທ່ານເດີ. ໂອ້ ນ້ອງຈັນທະນາກໍມາ ສະບາຍດີເດີນ້ອງຈັນທະນາ. ກຳລັງມາແຕ່ບ້ານນ້ອງຈັນທະນາ. ເປັນຈັ່ງໃດນ້ອງພິນເພິ່ນໄຄແນ່ແລ້ວບໍ່? ໄຄແນ່ ໄຄແນ່ ໄຄແນ່ແລ້ວ ແຕ່ກິນຢາແກ້ປວດບໍ່ມິກ. ຖືວ່າໄດ້ກິນຢາວິເສດເນາະ. ແກ້ປວດ. ບ່າວມິກນີ້ໄປປາກບໍ່ຕິ້ງກັນເນາະ ມິກໄປຫຍອກບ່າວມິກເດ້ ພໍໄດ້ຫົວຫັ້ນແຫຼະ ກໍແບບວ່າຫຍອກອັນນັ້ນດອກພີ່ນ້ອງເອີຍ ຫຍອກພໍໄດ້ຫົວໄດ້ຊື່ນ ພໍໄດ້ມ່ວນ ພໍໄດ້ມ່ວນໃນຄລິບຫັ້ນນະ. ຖ້າຊິຄິດຮ້າຍຄຽດຄຽງກັນກໍບໍ່ໄດ້ເດ້. ເປັນສັນພີ່ນ້ອງ. ຄລິບສັງສັນ ບໍ່ໃຫ້ຕຶງຄຽດ. ສະຫຼຸບແລ້ວກໍບໍ່ໃຫ້ນ້ອງເພິ່ນໂສກເພິ່ນເສົ້ານະ ບໍ່ໃຫ້ເພິ່ນເຫງົາ. ໄປບາງຢາແລ້ວຖືກແຕ້ນຕອດມານີ້ກໍເສົ້າໜ້ອຍໜຶ່ງພີ່ນ້ອງເອີຍ. ບໍ່ເສົ້າແລ້ວຕິນີ້. ຖືກໄອ້ນ້ອງແຕ້ນຕອດ. ຕົວທີ່ວ່າມັນໄຂ້ກໍໄຄແນ່ແລ້ວບໍ່? ມັນບໍ່ເຈັບແລ້ວບໍ່ດຽວນີ້? ບໍ່. ໄຄຢູ່ມັນບໍ່ເຈັບ ແຕ່ເຈັບນີ້ຢູ່ບໍ່ໄດ້. ມັນບັນເທົາ ແຕ່ວ່າໄປຖືກກັບນ້ຳມັນຈັນອີກຊຸດໜຶ່ງ. ຖືກນ້ຳມັນຈັນ ມັນເຢັນເດ້. ມັນເຢັນ. ຫູນີ້ແຮງຄັກເດ້ເຈັບ ຫູ ມັນລະຄາຍ. ແຕ່ວ່າມັນ ຊິວ່າແລ້ວມັນເປັນເນື້ອກະດູກອ່ອນເນາະ ຫູເນາະ. ເຈັບຂະໜາດນັ້ນເດ້. ຫູເຂົາເອົາ ມັນບໍ່ແມ່ນກະດູກເດ້ ຫູ ເຈັບ ແບບວ່າ ເປັນເອັນ. ຫູມີກະດູກວ່າສາຍ ແບບກະດູກອ່ອນເດ້. ໂຕນີ້ວ່າໂຕເຂົາເອົາໄປໃສ່ ເຂົາປາດຢູ່ພຸ້ນ ບໍ່ ເຂົາເອົາໄປໃສ່ເສີມດັງ. ບໍ່ຈັກແຫຼະ ໂຕນີ້ເຂົາຮູ້ນຳແພດໝໍ ເປັນຊິລິໂຄນ ເປັນຊິລິໂຄນ. ຊິປາດເອົາຮູທຸກຄົນໄປໃສ່. ບໍ່ແມ່ນ ຄືກັນໃດ ເຂົາໃສ່ ເວລາໄປເບິ່ງບ່າວມິກກັບນ້ອງພິນ ຂາຍຄືກັນເນາະ. ຄືກັນບໍ່ FC ກໍຄອມເມັນມາແດ່ເດີພີ່ນ້ອງເດີ. ມັນບໍ່ຄືແລ້ວຜູ້ຍິງຜູ້ຊາຍ ແຕ່ວ່າບຸກຄະລິກໜ້າຕາຫັ້ນນະ ເວລາຍິ້ມແຍ້ມສັງ ເວລາທີ່ວ່າ ເບິ່ງມື້ນ້ອຍໆຍັງມັນຫົວ ມື້ນ້ອຍໆມັນຫົວ. ໂອເຄ ມີແຕ່ຖ້າຫາຍດີແລ້ວ ພວກອ້າຍກໍຊິອອກເມືອກິນເຂົ້າກິນນ້ຳກ່ອນ. ໂດຍ ຫຼືວ່າບາງທີກໍຊິກິນເຂົ້າຢູ່ນີ້ກໍບໍ່ຮູ້ ລໍເບິ່ງ. ບາງທີກໍຊິອອກເມືອກິນເຂົ້າຢູ່ເຮືອນ ເພາະວ່າຊິມາຊ່ອຍຫັ້ນແຫຼະ ນ້ອງຈັນທະນາເອົາລົງທໍ່ ແຕ່ວ່າບໍ່ເຫັນພີ່ນ້ອງເອີຍ. ຊ່າງເພິ່ນບໍ່ທັນໄດ້ມາ. ດຽວໃຫ້ບ່າວມິກເພິ່ນອັບເດດຕໍ່ອີກພີ່ນ້ອງເອີຍ. ໂອເຄ ໄປພີ່ນ້ອງ ກໍໄດ້ຖອກໄດ້ຖາມທາງນ້ອງເພິ່ນ ແລະ ເຮືອນຊານບ້ານຊ່ອງພີ່ນ້ອງ ກໍບໍ່ໄດ້ຍ່າງເຂົ້າໄປເບິ່ງ ເພາະວ່າມັນຍ່າງເຂົ້າໄປກໍມັນຊິອາດຍາກເບິ່ງຫ້ອງນ້ອງເພິ່ນພີ່ນ້ອງເອີຍ. ເຮືອນຊານກໍເປັນສ່ຳນີ້ແຫຼະພີ່ນ້ອງເອີຍ. ຄືທີ່ວ່າແຫຼະ ເຮືອນນ້ອງພິນນີ້ຍັງບໍ່ທັນມີອີ່ຫຍັງ ຖ້າຜູ້ໃຫຍ່ໃຈບຸນຢາກສົມທົບ ກໍສົມທົບມາທາງບ່າວຊາຍໄດ້ເດີ ເພິ່ນວ່າຊື້ສົມທົບຢ່າງເບື້ອງຕົ້ນກ່ອນກໍໄດ້ພີ່ນ້ອງເອີຍ ຫຼືວ່າສົມທົບເຮັດເຮືອນ ກໍຊິໃຫ້ອ້າຍບ່າວນົງເພິ່ນສົມທົບພີ່ນ້ອງເອີຍ ເພາະວ່າເງິນກໍທາງອ້າຍເພິ່ນກໍ 2,000 ບາດ ຖ້າບ່າວຊາຍມີງົບກໍຊິໃຫ້ທາງອ້າຍເພິ່ນເກັບໄວ້ພີ່ນ້ອງເອີຍ ໃຫ້ອ້າຍບ່າວນົງເກັບໄວ້ທາງເຮືອນນ້ອງພິນພີ່ນ້ອງເອີຍ. ມີແຕ່ຈັ່ງຊັ້ນແຫຼະພີ່ນ້ອງເອີຍ ກໍບໍ່ມີຫຍັງພີ່ນ້ອງ ວ່າຊິມາຊ່ອຍທາງນ້ອງຈັນທະນາພີ່ນ້ອງ ວ່າຊິເອົາລົງປອກທໍ່ພີ່ນ້ອງເອີຍ ແຕ່ວ່າມື້ນີ້ບໍ່ໄດ້ເອົາລົງ ທາງຊ່າງເພິ່ນວ່າຊິມາຊ່ວຍຊ່າງຫັ້ນແຫຼະພີ່ນ້ອງ ຊ່ວຍທາງຊ່າງເພິ່ນເອົາລົງປອກທໍ່ພີ່ນ້ອງ ແຕ່ວ່າປອກທໍ່ນີ້ບໍ່ໄດ້ເອົາລົງມື້ນີ້ພີ່ນ້ອງເອີຍ. ເພາະວ່າສາຍກໍມາແຕ່ເຊົ້າພີ່ນ້ອງ ຕັ້ງແຕ່ 8 ໂມງ ຫຼືວ່າ 9 ໂມງພີ່ນ້ອງເອີຍ ເພື່ອໃຫ້ບ່າວຊາຍກໍອັບເດດທາງນ້ອງຈັນທະນາແດ່ ວ່າຊິເອົາລົງທໍ່ຊ່ວຍທາງຊ່າງ ກໍວ່າບໍ່ໄດ້ເອົາລົງພີ່ນ້ອງເອີຍ. ດິນບລັອກກໍຄົບຊຸດພີ່ນ້ອງເອີຍ ດິນບລັອກ ແຮ່ຊາຍກໍຄົບແລ້ວ. ນ້ອງພິນກໍຍັງບໍ່ທັນມີພີ່ນ້ອງເອີຍ ແຕ່ຫ້ອງນ້ຳບາງທີອາດຊິໄດ້ໃຊ້ຮ່ວມກັນ ກໍບໍ່ຮູ້ພີ່ນ້ອງ ກໍສຸດທາງນ້ອງເພິ່ນ. ແຕ່ວ່າຫ້ອງນ້ຳນີ້ຫ້ອງນ້ຳຈັນທະນາ ຫ້ອງນ້ຳນ້ອງພິນກໍບໍ່ທັນມີພີ່ນ້ອງເອີຍ. ໂອເຄພີ່ນ້ອງ ຄລິບນີ້ບ່າວຊາຍກໍໄດ້ອັບເດດທາງນ້ອງພິນກໍພຽງເທົ່ານີ້ ຖືກແຕນຕອດຊ້ຳພີ່ນ້ອງເອີຍ ວ່າຊິໄປ ອອກໄປທາງນອກຫັ້ນແຫຼະພີ່ນ້ອງເອີຍ ອອກໄປເບິ່ງໝາກຄໍແລນ ວ່າຊິມານັ່ງ ຫຼືວ່າກິນສົ້ມກິນແຊວ ລໍຖ້າທາງຊ່າງ ແຕ່ວ່າຖືກແຕນຕອດກ່ອນພີ່ນ້ອງເອີຍ ກໍເລີຍບໍ່ໄດ້ໄປຊ້ຳ ກໍເລີຍເກີດເຫດການທີ່ວ່າຖືກແຕນຕອດ ນ້ອງເພິ່ນກໍເຈັບ ຊິພານ້ອງເພິ່ນໄປກໍບໍ່ໄດ້ພີ່ນ້ອງເອີຍ. ພີ່ນ້ອງ ຄລິບນີ້ບ່າວຊາຍກໍຊິຂໍຈົບໄປພຽງເທົ່ານີ້ກ່ອນເດີພີ່ນ້ອງ ກໍຂໍອວຍພອນໃຫ້ພໍ່ແມ່ FC ທຸກໆທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ລົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ປາດຖະໜາສິ່ງໃດກະໃຫ້ໄດ້ສົມປາດຖະໜາພີ່ນ້ອງເອີຍ. ມີແຕ່ວ່າພໍ້ກັນໃໝ່ໃນ EP ໜ້າ ຫຼືວ່າຄລິບໜ້າພີ່ນ້ອງ ກະເປັນຈັ່ງໃດກະຝາກກຳລັງໃຈໃຫ້ບ່າວຊາຍເດີພີ່ນ້ອງເດີ. ພໍ່ໆແມ່ໆ FC ເບິດສູ່ຄູ່ສູ່ຄົນພີ່ນ້ອງ. ເປັນຈັ່ງໃດກະຝາກໄປເບິ່ງຄລິບຕໍ່ໄປພີ່ນ້ອງເອີຍ ວ່າຊິເປັນຈັ່ງໃດ. ກໍຊິອັບເດດທາງນ້ອງພິນເພິ່ນເລື້ອຍໆພີ່ນ້ອງເອີຍ ເຊິ່ງບໍ່ຮູ້ວ່າຊິໄດ້ບ້ານຫຼືບໍ່ ບໍ່ຮູ້ວ່າຊິມີຫຼືບໍ່ພີ່ນ້ອງ ກໍລໍເບິ່ງຄລິບໄປເລື້ອຍໆພີ່ນ້ອງ. ຖ້າມີກໍບ່າວຊາຍຊິອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມໄປນຳກັນພີ່ນ້ອງ. ມີແຕ່ວ່າພໍ້ກັນໃໝ່ຄລິບໜ້າພີ່ນ້ອງ ຄລິບນີ້ກໍຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ເອົ້າ ຢູ່ດີມີແຮງໝົດສູ່ຄູ່ສູ່ຄົນພີ່ນ້ອງ ໄປ ບາຍບາຍພີ່ນ້ອງ.